ສົມສັກເຄີຍເປັນຜູ້ຊາຍທີ່ຊື່ສຽງໃນນະຄອນຫຼວງວຽງຈັນ, ເປັນເຈົ້າຂອງກິດຈະການນ້ຳສ້າງຂະໜາດໃຫຍ່ ແລະ ມີຊັບສິນທີ່ຜູ້ຄົນຫຼາຍຄົນອິດສາ. ແຕ່ຫຼັງຈາກພັນລະຍາທີ່ລາວຮັກດັ່ງດວງໃຈໄດ້ເສຍຊີວິດໄປດ້ວຍໂລກພະຍາດ, ຊີວິດຂອງສົມສັກເໝືອນກັບບໍ່ເຫຼືອຄວາມໝາຍ. ບ້ານໃຫຍ່ຂອງລາວຢູ່ເຂດໜອງດວງທອງ ເຕັມໄປດ້ວຍເຟີນີເຈີແພງຫຼາຍ, ແຕ່ເປັນພຽງສະຖານທີ່ວ່າງເປົ່າຢູ່ໃນຄວາມຮູ້ສຶກ. ເຊົ້າຂອງລາວມັກເລີ່ມດ້ວຍການໄປວັດຈຸດທຽນ ແລະ ນັ່ງສະມາທິຢູ່ໜ້າຮູບພາບພັນລະຍາ ເພື່ອຄວາມສະຫງົບພາຍໃນ. ການເຮັດວຽກກາຍເປັນຄວາມຊິນຊາ ແລະ ລາວພະຍາຍາມບໍ່ໃຫ້ໃຈຕົວເອງວ່າງເປົ່າ. ໃນເຊົ້າວັນໜຶ່ງເມື່ອແດດຍັງບໍ່ສູງ, ສົມສັກຜ່ານຕະຫຼາດເຊົ້າ, ຕະຫຼາດເຊົ້າວຽງຈັນ ເພື່ອໄປວັດອົງເຕົ້າຕາມປະເພນີປະຈຳຂອງລາວ. ບ່ອນນັ້ນເຕັມໄປດ້ວຍສຽງຂາຍຂອງສົດ, ກິ່ນຂອງຜັກ ແລະ ອາຫານປຸງແຕ່ງ, ສຽງຂອງຄົນຊື້ຄົນຂາຍປະສົມປະສານກັນຢ່າງຄື້ນຄືນ. ລາວກ້າວໄປຂ້າມຮ້ານໝາກໄມ້, ທັນໃດນັ້ນສຽງເດັກນ້ອຍຮ້ອງໄຫ້ສິ້ນໃຈດັງອອກມາຈາກມຸມຕະຫຼາດ. ມັນບໍ່ເໝືອນສຽງເດັກນ້ອຍໆປົກກະຕິ, ແຕ່ເປັນສຽງຮ້ອງໄຫ້ຂອງຄວາມຫວາດກົວ ແລະ ສູນເສຍ. ສົມສັກຢຸດຢືນເບິ່ງໄປຕາມສຽງ ແລະ ເຫັນເດັກນ້ອຍຜູ້ຍິງຄົນໜຶ່ງ, ອາຍຸປະມານ 8 ປີ, ນັ່ງກອດອ້ອມອີກຄົນໜຶ່ງທີ່ນອນຊຶ້ງ, ຮ່າງກາຍນ້ອຍນັ້ນຂາວຊື່ນ ແລະ ບໍ່ຂະໜຸກຂະໜິກ. ເດັກນ້ອຍທີ່ເປັນພີ່ມີແຕ່ນ້ຳຕາໄຫຼເຕັມໃບໜ້າ, ນາງຕະໂກນອອກມາວ່າ, ລຸງ, ຊ່ວຍດ້ວຍ, ນ້ອງຂ້ອຍຈະຕາຍແລ້ວ. ຄຳສຽງນັ້ນກະທົບໃຈສົມສັກຢ່າງແຮງ. ລາວເດີນເຂົ້າໄປໃກ້ເບິ່ງເດັກນ້ອຍທີ່ນອນຊຶ້ງ, ສຳຜັດໄດ້ວ່າຍັງມີລົມຫາຍໃຈຈາງ. ບໍ່ຮູ້ວ່າດ້ວຍເຫດໃດມືຂອງລາວສັ່ນຂຶ້ນເມື່ອຈັບແຂນນ້ອຍນັ້ນ. ເດັກທີ່ເປັນພີ່ເບິ່ງດ້ວຍສາຍຕາອັນໝັ້ນຄົງ ແລະ ກ່າວວ່າ, ຖ້າລຸງບໍ່ຊ່ວຍ, ຂ້ອຍບໍ່ຮູ້ຈະເຮັດຈັ່ງໃດ. ສົມສັກຫາຍໃຈເລິກ ແລ້ວຕັດສິນໃຈອຸ້ມເດັກນ້ອຍຄົນນ້ອຍຂຶ້ນໃສ່ອ້ອມກອດ. ລາວຕະໂກນຂໍທາງແລ້ວເດີນດ່ວນອອກຈາກຕະຫຼາດໄປຫາລົດ. ເດັກຜູ້ຍິງອີກຄົນຫວາດກົວ, ແຕ່ກໍວິ່ງຕາມໄປຢ່າງເຕັມທີ່. ຜູ້ຄົນຢູ່ຮອບເບິ່ງດ້ວຍຄວາມສົນໃຈ, ບາງຄົນສົງສານ, ແຕ່ບໍ່ມີໃຜກ້າເຂົ້າມາຊ່ວຍ. ຂະນະທີ່ລົດຕິດຢູ່ກາງສີ່ແຍກ, ສົມສັກບໍ່ຮັງລົວ, ລາວອຸ້ມເດັກນ້ອຍວິ່ງຂ້າມຖະໜົນທັງທີ່ມີລົດເຕັມ. ສຽງບີບແຕດັງກ້ອງກັບສຽງຮ້ອງໄຫ້ຂອງເດັກຜູ້ຍິງ, ແຕ່ລາວບໍ່ຫັນກັບ. ເມື່ອເຖິງໂຮງໝໍມະໂຫສົດ, ບຸກຄະລາກອນເລັ່ງຮັບເອົາເດັກນ້ອຍເຂົ້າໄປໃນຫ້ອງສຸກເສີນ. ສົມສັກໃຈເຕັ້ນແຮງ ແລະ ໃນໃຈລາວຮູ້ວ່າ ຊ່ວງເວລານັ້ນເປັນຈຸດຫັນສຳຄັນໃນຊີວິດທີ່ລາວບໍ່ເຄີຍຄາດຝັນ. ນັ້ນແມ່ນການເລີ່ມຕົ້ນຂອງເລື່ອງລາວທີ່ຈະປ່ຽນຊີວິດຂອງສົມສັກ ແລະ ສອງເດັກນ້ອຍຕະຫຼອດໄປ. ພາຍໃນຫ້ອງສຸກເສີນຂອງໂຮງໝໍມະໂຫສົດ, ບຸກຄະລາກອນທາງການແພດເລັ່ງເຂົ້າມາຮັບເດັກນ້ອຍຄົນນ້ອຍໄປວາງຢູ່ບົນຕຽງ, ເຊື່ອມສາຍອອກຊີເຈນ ແລະ ວັດຄວາມດັນເລືອດຢ່າງຮີບຮ້ອນ. ສົມສັກຢືນຢູ່ນອກຫ້ອງ, ມືຂອງລາວຍັງສັ່ນຢູ່ ແລະ ຫົວໃຈເຕັ້ນແຮງເໝືອນຈະທະລຸອອກມາ. ຂ້າງເຕີນັ້ນ, ເດັກຜູ້ຍິງອາຍຸປະມານ 8 ປີ ນັ່ງກອດຂາຕົວເອງ, ນ້ຳຕາໄຫຼບໍ່ຢຸດ. ນາງເບິ່ງໄປທີ່ປະຕູຫ້ອງສຸກເສີນເໝືອນຈະລໍຟັງຂ່າວດີ ຫຼື ຂ່າວຮ້າຍໃນທຸກວິນາທີ. ຜ່ານໄປປະມານຊົ່ວໂມງ, ທ່ານໝໍອອກມາ, ສົມສັກຮີບຖາມທັນທີ. ທ່ານໝໍກ່າວດ້ວຍນ້ຳສຽງສົມທີ, ເດັກນ້ອຍຍັງມີຊີວິດ, ແຕ່ອາການໜັກ. ນາງຂາດສານອາຫານ, ມີການຕິດເຊື້ອທາງປອດ ແລະ ຮ່າງກາຍອ່ອນແອເກີນໄປ. ຕ້ອງໄດ້ຮັບການຮັກສາຢ່າງໃກ້ຊິດ ແລະ ຢູ່ໃນໂຮງໝໍອີກຫຼາຍອາທິດ. ຄຳເວົ້ານັ້ນເຮັດໃຫ້ສົມສັກຮູ້ສຶກທັງປ່ຽນລົດ ແລະ ຍັງເຄັ່ງຕຶງ. ລາວຖາມຕໍ່ວ່າຕ້ອງໃຊ້ຄ່າໃຊ້ຈ່າຍເທົ່າໃດ ແລະ ລົງລາຍເຊັນຮັບຜິດຊອບ ເພື່ອບໍ່ໃຫ້ມີການຊ້າໃນການຮັກສາ. ເດັກຜູ້ຍິງນ້ອຍຄົນນັ້ນນັ່ງຈ້ອງສົມສັກດ້ວຍສາຍຕາເຊື່ອໝັ້ນ ແລະ ຖາມດ້ວຍນ້ຳສຽງສັ່ນ, ລຸງ, ນ້ອງຂ້ອຍຈະຢູ່ບໍ່? ສົມສັກເບິ່ງໜ້ານາງ ແລະ ຕອບດ້ວຍຄວາມໝັ້ນໃຈທີ່ລາວເອງກໍບໍ່ແນ່ໃຈເທົ່າໃດ, ນາງຈະຢູ່. ລຸງສັນຍາວ່າຈະຊ່ວຍໃຫ້ສຸດກຳລັງ. ເດັກສາວຮ້ອງໄຫ້ ແລະ ພະຍາຍາມກ່າວຄຳຂອບໃຈເທົ່າທີ່ນາງສາມາດ. ເມື່ອສິ່ງຕ່າງເຂົ້າສູ່ຄວາມສົງຫງົບ, ພະນັກງານສັງຄົມສົງເຄາະຄົນໜຶ່ງຊື່ຈັນທະວອນເຂົ້າມາ. ນາງເປັນຜູ້ຍິງໜ້າຕາເຂັ້ມແຂງ ແລະ ມີທ່າທາງສຸພາບ. ຈັນທະວອນຖາມຂໍ້ມູນຈາກສົມສັກ ແລະ ຈາກເດັກນ້ອຍທີ່ເປັນພີ່. ຊື່ຂອງນາງຄືອະນຸສາ ແລະ ນ້ອງສາວທີ່ນອນຢູ່ໃນຫ້ອງສຸກເສີນຊື່ມະນີວັນ. ຈັນທະວອນຈົດທຸກຢ່າງໃສ່ໃນແບບຟອມ ແລະ ອະທິບາຍວ່າ ເດັກສອງຄົນນີ້ຈະຕ້ອງມີການດູແລຕາມກົດໝາຍ ແລະ ອາດຈະຖືກສົ່ງເຂົ້າສູ່ສູນອຸປະຖຳຢູ່ເຂດໄຊເສດຖາ. ອະນຸສາຮີບສ່າຍຫົວ ແລະ ກ່າວດ້ວຍຄວາມຫວາດກົວ, ບໍ່ໄດ້. ຂ້ອຍກັບນ້ອງບໍ່ຢາກຖືກແຍກ. ຖ້າເຮົາຖືກເອົາໄປສອງບ່ອນ, ຂ້ອຍຈະຢູ່ບໍ່ໄດ້. ຄຳຮ້ອງນັ້ນກະທົບໃຈສົມສັກຢ່າງແຮງ, ຄືຮູ້ສຶກໄດ້ຮັບຄວາມເຈັບປວດຂອງນາງຢ່າງເຕັມທີ່. ລາວຫັນໄປຫາຈັນທະວອນ ແລະ ເວົ້າດ້ວຍນ້ຳສຽງໝັ້ນຄົງ, ຂ້ອຍຈະຮັບຜິດຊອບດູແລເດັກສອງຄົນນີ້. ຂ້ອຍສັນຍາວ່າຈະບໍ່ປ່ອຍໃຫ້ນາງຖືກແຍກອອກຈາກກັນ. ຈັນທະວອນມອງດ້ວຍຄວາມສົນໃຈ, ແຕ່ນ້ຳສຽງຂອງນາງຍັງເຕັມໄປດ້ວຍຄວາມເຂັ້ມງວດ. ຂ້ອຍເຂົ້າໃຈຄວາມຕັ້ງໃຈຂອງທ່ານ, ແຕ່ຂໍໃຫ້ຈຳໄວ້, ການຮັບອຸປະຖຳບໍ່ໃຊ່ເລື່ອງງ່າຍ. ມັນມີຂັ້ນຕອນກົດໝາຍຫຼາຍ ແລະ ຈະຕ້ອງພິສູດຄວາມສາມາດໃນການເປັນຜູ້ປົກຄອງ, ແຕ່ສົມສັກບໍ່ຖອຍຫຼັງ. ລາວຕອບຢ່າງໜັກແໜ້ນ, ບໍ່ວ່າຂັ້ນຕອນຈະຫຍຸ້ງຍາກແຄ່ໃດ, ຂ້ອຍກໍຈະກ້າຜ່ານ. ເພ ເພາະຂ້ອຍຮູ້ວ່າຄວາມຮັກ ແລະ ຄວາມຮັບຜິດຊອບສາມາດສ້າງຄອບຄົວໄດ້. ຄືນນັ້ນ ສົມສັກນັ່ງຢູ່ໃນຫ້ອງຄົນເຈັບກັບອນຸສາ, ນາງນອນຫົວພິງໃສ່ແຂນຂອງລາວ, ນ້ຳຕາຫຼັບໄຫຼ. ສົມສັກເບິ່ງໄປທີ່ມະນີວັນຜ່ານກະຈົກປະຕູ ແລະ ຮູ້ວ່ານັບແຕ່ນີ້ຊີວິດຂອງລາວຈະບໍ່ເໝືອນເກົ່າອີກຕໍ່ໄປ. ການສັນຍາຂອງລາວບໍ່ແມ່ນພຽງການເວົ້າຊົ່ວຄາວ, ແຕ່ເປັນພັນທະທີ່ລາວຈະຕໍ່. ຜ່ານໄປ 3 ວັນໃນໂຮງໝໍມະໂຫສົດ, ອາການຂອງມະນີວັນເລີ່ມດີຂຶ້ນ, ນາງຍັງຄົງອ່ອນແອ ແລະ ເປັນໄຂ້ສູງສະໝອງ, ແຕ່ບໍ່ໄດ້ຢູ່ໃນສະພາບຄວາມສ່ຽງຊີວິດອີກຕໍ່ໄປ. ນັ້ນເຮັດໃຫ້ສົມສັກຫາຍໃຈດ້ວຍຄວາມໂລ່ງໃຈ ແລະ ຄວາມມຸ່ງໝັ້ນໃໝ່. ຂະນະດຽວກັນ, ອອນຸສາເດັກສາວຜູ້ເປັນພີ່ຄ່ອຍອະທິບາຍເລື່ອງລາວຂອງຕົນໃຫ້ສົມສັກຟັງທຸກຄືນໃນຫ້ອງຜູ້ເຫຍື່ອ. ນາງເລົ່າດ້ວຍສຽງຕ່ຳຂອງເດັກທີ່ພະຍາຍາມຈະຮູ້ເຫດໃຈ. ພໍ່ແມ່ຂອງນາງເປັນຄົນຕ່າງບ້ານ, ຍ້າຍມາຢູ່ໃນນະຄອນຫຼວງກັບຄວາມຫວັງຈະມີຊີວິດທີ່ດີຂຶ້ນ, ແຕ່ຫຼັງຈາກແມ່ເສຍຊີວິດ, ພໍ່ຂອງນາງກໍເລີ່ມເບີກຈາກຄວາມຮັບຜິດຊອບ ແລະ ສຸດທ້າຍຫາຍໄປໂດຍບໍ່ຖິ້ມລອຍໃດ. ສອງພີ່ນ້ອງອາໄສຢູ່ກັບຍ່າຢູ່ເຂດສະໜາມໄຊຈົນຍ່າເສຍຊີວິດໃນຂະນະທີ່ອອນຸສາພຽງ 7 ປີ. ຈາກນັ້ນກໍຖືກຍາດເອົາໄປຢູ່ກັບຄົນນີ້, ບໍ່ດົນກໍຖືກສົ່ງຕື່ນມາອີກທີ. ສຸດທ້າຍນາງກັບນ້ອງຕ້ອງອາໄສຕາມຕະຫຼາດ, ຊ່ວຍກັນເກັບຂວດ ແລະ ຫາອາຫານຈາກຂອງເຫຼືອ. ວັນໜຶ່ງນາງພານ້ອງທີ່ເປັນໄຂ້ໄປຫາຂອງໃນຕະຫຼາດ ແລະ ກໍເປັນຄືນນັ້ນທີ່ໄດ້ພົບກັບສົມສັກ. ສຽງຂອງນາງເມື່ອເວົ້າວ່າ ລຸງ ຊ່ວຍນ້ອງຂ້ອຍດ້ວຍ, ເຮັດໃຫ້ສົມສັກຈຶ່ງຈະບໍ່ສາມາດບິນຜ່ານໄປໄດ້. ຈັນທະວອນເພີ່ມການຕວງສອບ ແລະ ສືບຫາປະຫວັດຂອງສອງເດັກນ້ອຍ. ພົບເອກະສານໃນລະບົບວ່າ ອອນຸສາເຄີຍຖືກຮັບໄປອຸປະຖຳຢູ່ຄອບຄົວໜຶ່ງໃນໄຊເສດຖາ, ແຕ່ພຽງ 2 ເດືອນນາງກໍຖືກເອົາມາຄືນດ້ວຍເຫດຜົນວ່າ ເດັກບໍ່ສາມາດປັບຕົນ, ເຮັດຕົວຫຍຸ້ງຍາກ. ອັນທີ່ແທ້ແລ້ວແມ່ນນາງຢືນຢັນຈະຢູ່ກັບນ້ອງ, ບໍ່ຢາກຖືກແຍກ. ສົມສັກຟັງແລ້ວນິ່ງຢູ່, ໃນໃຈລາວມີຄວາມໂກດ ແລະ ເສຍໃຈຜະສົມປະສານກັນ. ລາວກ່າວກັບນາງວ່າ, ຂໍໃຫ້ຈື່ຈຳໄວ້, ບໍ່ມີໃຜມີສິດໃດໃນໂລກນີ້ທີ່ຈະຖືກຕັດສິນໃຈວ່າເຈົ້າຄວນຖືກຮັບຄືນຫຼືບໍ່. ຂ້ອຍຢູ່ນີ້ເພື່ອພິສູດວ່າໃຜກໍມີຄ່າຕໍ່ຊີວິດ. ເພື່ອຊ່ວຍໃຫ້ໃຈສະຫງົບ, ສົມສັກໄປຢູ່ວັດອົງໂຕ, ນັ່ງລຽບໆຢູ່ໜ້າພະພຸດທະຮູບ ແລະ ໄດ້ສົນທະນາກັບພະອາຈານສຣີ ຜູ້ເປັນຄູສອນທາງຈິດວິນຍານໃນຊຸມຊົນ. ພະອາຈານເວົ້າວ່າຄວາມເຮັດດີບໍ່ແມ່ນເພື່ອປະໂຫຍດທັນທີ, ແຕ່ແມ່ນບຸນທີ່ຈະຕິດຕົວໃນຈິດ, ເຮັດໃຫ້ເຈົ້າຮູ້ສຶກມີຄວາມໝາຍສົມບູນແທ້ຈິງ. ສົມສັກກັບມາຕັດສິນໃຈເຕັມທີ່, ລາວຈະຂໍຮັບອຸປະຖຳ ແລະ ຂໍຮັບລົງທະບຽນຮັບເດັກສອງຄົນເປັນບຸດຫຼານຢ່າງຖືກຕ້ອງຕາມກົດໝາຍ. ເຫັນໄດ້ຊັດວ່າບໍ່ແມ່ນເປັນການສົນໃຈຊົ່ວຄາວ ຫຼື ອະນຸໂມທະນາ, ແຕ່ແມ່ນການເລືອກທີ່ອອກຈາກໃຈໃສບໍລິສຸດຂອງຜູ້ຊາຍຜູ້ໜຶ່ງ, ຜູ້ທີ່ໃນອະດີດເຄີຍຢູ່ໂດດດ່ຽວ, ແຕ່ບັດນີ້ກໍໄດ້ພົບຄວາມໝາຍໃໝ່ໃນຊີວິດ. ປະມານ 2 ເດືອນຫຼັງຈາກສົມສັກໄດ້ຍື່ນໃບຄຳຮ້ອງຂໍສິດຮັບອຸປະຖຳສອງເດັກນ້ອຍ, ຄະນະກຳມະການປ້ອງກັນ ແລະ ຄຸ້ມຄອງເດັກຂອງເມືອງວຽງຈັນໄດ້ກຳນົດວັນຂຶ້ນສານ. ເປັນສຽງຂ່າວທີ່ທຳໃຫ້ໃນໃຈຂອງສົມສັກທັງດີໃຈ ແລະ ເຄັ່ງຕຶງ. ລາວຮູ້ດີວ່າການເຮັດໃຫ້ລັດຮັບຮອງຕາມກົດໝາຍໃຫ້ລາວເປັນຜູ້ປົກຄອງເດັກສອງຄົນນີ້ບໍ່ແມ່ນເລື່ອງງ່າຍ. ລາວຈຶ່ງຕ້ອງກຽມໃຈ ແລະ ຫັນໜ້າສູ້ກັບຄວາມຈິງທີ່ຈະເກີດຂຶ້ນ. ມື້ຂຶ້ນສານມາຮອດ, ສົມສັກແຕ່ງໂສ້ງດ້ວຍຊຸດຂາວກັບຜ້າຜູກເຄື່ອງຄໍ, ສວມຮອງທ້າວໜັງທີ່ແມ່ນເຄື່ອງໃຊ້ປະຈຳໃນວັນສຳຄັນ. ເຂົາຈັບມືອະນຸສາ ແລະ ພານາງເຂົ້າໄປນັ່ງໃນຫ້ອງພິຈາລະນາ, ຂ້າງມີຈັນທະວອນ ເປັນພະນັກງານສັງຄົມສົງເຄາະມາເປັນພະຍານ. ສານໄດ້ເລີ່ມດ້ວຍການຊີ້ແຈງເອກະສານທີ່ສົມສັກໄດ້ຍື່ນຄຳຮ້ອງຂໍສິດຮັບອຸປະຖຳ ແລະ ການສືບຫາຂໍ້ມູນທີ່ກ່ຽວຂ້ອງກັບສອງເດັກນ້ອຍ. ໃນຂະນະທີ່ກຳລັງດຳເນີນການ, ທະນາຍຄວາມຄົນໜຶ່ງໄດ້ລຸກຂຶ້ນ ແລະ ກ່າວວ່າ ມີຍາດຂອງເດັກນ້ອຍຊື່ຄຳມ່ວນໄດ້ຍື່ນຂໍຮັບເດັກຄືນໄປເປັນຜູ້ອຸປະຖຳເຊັ່ນກັນ. ເປັນການບິນເຂົ້າມາຢ່າງບໍ່ຄາດຝັນຂອງສົມສັກ. ຄຳມ່ວນແມ່ນຍາດທີ່ໄກຂອງແມ່ເດັກ, ນາງຢູ່ໃນບ້ານທີ່ຈັງຫວັດອັດຕະປື ແລະ ໄດ້ຮູ້ຂ່າວຈາກພະນັກງານສັງຄົມວ່າມີຄົນອື່ນກຳລັງຂໍຮັບເດັກສອງຄົນນີ້ໄປອຸປະຖຳ. ນາງຈຶ່ງຍື່ນຂໍເພາະເປັນຍາດແທ້ແລ້ວຂອງເດັກ, ແມ່ນຈະທັງບໍ່ມີເງິນແຕ່ມີໃຈຮັກ ແລະ ຢາກໄດ້ເດັກຄືນ. ການຕໍ່ສູ້ທາງກົດໝາຍເລີ່ມເຕັມໄປດ້ວຍອາລົມທີ່ຂັດແຍ່ງ, ຝ່າຍຄຳມ່ວນຍື່ນຫຼັກຖານວ່າເປັນຍາດເພື່ອນຂອງແມ່ເດັກ ແລະ ມີຄວາມປະສົງດີ. ຝ່າຍສົມສັກຍື່ນຫຼັກຖານການຮັບຮອງຈາກໂຮງໝໍ, ຈາກຈັນທະວອນ ແລະ ສືບຜົນທີ່ເຄີຍດູແລເດັກຕະຫຼອດ 2 ເດືອນຜ່ານມາ. ນາງຈັນທະວອນໄດ້ລຸກຂຶ້ນກ່າວເປັນພະຍານວ່າ ສົມສັກບໍ່ເຄີຍໃຊ້ການຮັບເດັກເພື່ອຫາປະໂຫຍດ ຫຼື ພັດທະນາພາບພວກເຂົາໃນສັງຄົມ, ແຕ່ແມ່ນເພາະຄວາມຮັກຈິງ ແລະ ຄວາມເຫັນໃຈທີ່ເຂົາບໍ່ອາດເວີນຈາກໄດ້. ໃນຫ້ອງພິຈາລະນາເຄີມພິກ, ອອນຸສາທີ່ນັ່ງຢູ່ຂ້າງສົມສັກໄດ້ລຸກຂຶ້ນ ແລະ ກ່າວດ້ວຍນ້ຳຕາໄຫຼອອກວ່າ, ຄຳມ່ວນແມ່ນຍາດຂອງຂ້ອຍ, ແຕ່ນາງບໍ່ເຄີຍຢູ່ກັບຂ້ອຍຢ່າງແທ້ຈິງ. ຄົນທີ່ຊ່ວຍເວລາທີ່ຂ້ອຍກຳລັງຫຼັ່ງຫວັງແມ່ນລຸງສົມສັກ. ຂ້ອຍບໍ່ຕ້ອງການຄົນມີເງິນ, ແຕ່ຂ້ອຍຕ້ອງການຄົນທີ່ບໍ່ຖິ້ມເຮົາ. ຄຳກ່າວນັ້ນເຮັດໃຫ້ທັງຫ້ອງງຽບສະໝິດ. ພິທີການສານດຳເນີນຕໍ່ດ້ວຍຄວາມຄືບໜ້າທີ່ເຂັ້ມຂັນ. ແລະ ໃນທ້າຍທີ່ສຸດ ຜູ້ພິພາກສາໄດ້ປະກາດຄຳຕັດສິນ. ເນື່ອງຈາກຜູ້ຂໍຮັບອຸປະຖຳທັງສອງຝ່າຍມີສິດທີ່ຈະຂໍຕາມກົດໝາຍ, ແຕ່ການພິຈາລະນາຂອງສານໃນດ້ານຄວາມສາມາດ ແລະ ພຶດຕິກຳຂອງຜູ້ຂໍອຸປະຖຳແມ່ນຊັດເຈນວ່າ ທ່ານສົມສັກມີຄວາມຕັ້ງໃຈ ແລະ ເຫັນໃຈຢ່າງແທ້ຈິງ. ເພາະສະນັ້ນ, ສານອະນຸມັດໃຫ້ສົມສັກໄດ້ຮັບສິດເປັນຜູ້ອຸປະຖຳຢ່າງຖືກຕ້ອງຕາມກົດໝາຍ. ຫຼັງຈາກນັ້ນ, ໃນທາງການກົດໝາຍ, ສົມສັກໄດ້ກາຍເປັນຜູ້ປົກຄອງແທ້ຈິງຂອງອະນຸສາ ແລະ ມະນີວັນ. ການດຳເນີນການລົງທະບຽນຮັບລູກບຸນທຳອີກຂັ້ນຕອນຈະເລີ່ມຂຶ້ນໃນອະນາຄົດໃກ້. ເມື່ອຄຳຕັດສິນຂອງສານຖືກປະກາດອອກ, ທັງຫ້ອງສານງຽບສະໝິດ. ອະນຸສາຈັບມືສົມສັກແໜ້ນ, ນ້ຳຕານາງໄຫຼອອກດ້ວຍຄວາມປ່ຽນລົດ ແລະ ຄວາມຫວັງໃໝ່ໃນຊີວິດ. ສົມສັກຍິ້ມບາງຕາ ແລະ ລູບຫົວນາງຢ່າງເບົາບາງ, ຊົງບົບໃນໃຈວ່າຈາກນີ້ໄປຊີວິດຂອງລາວບໍ່ໃຊ່ຊີວິດຂອງຄົນໂສດອີກຕໍ່ໄປ. ແມ່ນແທ້ວ່າຫຼັງຈາກນັ້ນຍັງມີຂັ້ນຕອນທາງກົດໝາຍອີກຫຼາຍຢ່າງ, ແຕ່ການທີ່ສານຍອມຮັບໃຫ້ສົມສັກເປັນຜູ້ປົກຄອງເດັກແທ້ແມ່ນຈຸດເລີ່ມຕົ້ນໃໝ່ຂອງພວກເຂົາ. ໃນມື້ຕໍ່ໄປ, ຂະນະທີ່ຄົນອື່ນກຳລັງຂັບລົດກັບບ້ານ, ສົມສັກໄດ້ຈັບມືອະນຸສາ ແລະ ອຸ້ມມະນີວັນໄປຂຶ້ນລົດຂອງຕົນ. ລາວຂັບຜ່ານຖະໜົນເສັ້ນໃຫຍ່ຂອງນະຄອນ, ຜ່ານຕະຫຼາດແຫ່ງຄວາມຫວັງວ່າ, ຜ່ານອອກໄປຫາຊານໃໝ່ຂອງຕົນຢູ່ສະໜາມໄຊ, ເພາະລາວໄດ້ຕັດສິນໃຈຈະໃຫ້ສອງເດັກນ້ອຍໄດ້ເລີ່ມຊີວິດໃໝ່ທ່າມກາງທຳມະຊາດ. ເມື່ອມາຮອດເຮືອນຫຼັງນ້ອຍຂອງສົມສັກຢູ່ຂ້າງເຂດນາຂ້າງຫົວດອນ, ລາວໄດ້ເປີດປະຕູເຮືອນໃຫ້ສອງພີ່ນ້ອງເຂົ້າໄປ. ພາຍໃນເຮືອນເໝືອນບ້ານເປົ່າຫຼັງໜຶ່ງ, ມີກຽງສາຍນ້ຳໄຫຼຢູ່ທ້າຍສວນ ແລະ ສຽງການເຄື່ອນໄຫວຂອງຫຼາຍສິ່ງຫຼາຍຢ່າງໃນທຳມະຊາດ. ອະນຸສາ ແລະ ມະນີວັນເບິ່ງຮອບ, ກະໂດດຂຶ້ນໃນສຽງຍິ່ງຍືນ. ຄວາມປົດປ່ອຍປາຍອອກຈາກໃຈທີ່ເຄີຍເຕັມໄປດ້ວຍຄວາມຫວັງກັບຄວາມກົວ. ໃນຫຼາຍອາທິດຕໍ່ມາ, ສົມສັກພະຍາຍາມທຸກຢ່າງເພື່ອເຮັດໃຫ້ຊີວິດຂອງສາມຄົນກາຍເປັນຄອບຄົວແທ້. ລາວຮຽນຮູ້ວິທີປຸງເຂົ້າໃຫ້ອ່ອນນຸ້ມ, ທຳເຄື່ອງແກງໃຫ້ຫວານ ແລະ ຂົມໄປພ້ອມປູເຕັງໃຫ້ເດັກໃນກາງຄືນ ແລະ ພາເຂົາໄປໂຮງຮຽນດ້ວຍລົດຈັກຄັນເກົ່າທີ່ລາວບໍ່ເຄີຍໃຊ້ມານານ. ຄືນໜຶ່ງ, ລະຫວ່າງທີ່ທັງສາມຄົນນັ່ງຢູ່ໃນລິ້ນໜ້າເຮືອນ, ມະນີວັນຜູ້ຍັງເວົ້າໄດ້ບໍ່ຈະແຈ້ງ ໄດ້ເວົ້າຂຶ້ນວ່າ “ພໍ່.” ສົມສັກມອງໄປທັນທີ ແລະ ຍິ້ມຢ່າງພໍໃຈ. ແມ່ນຄຳວ່າ “ພໍ່” ເທື່ອທຳອິດຂອງນາງ ແມ່ນຄຳທີ່ກະທົບໃຈສົມສັກຢ່າງແຮງ, ເພາະລາວບໍ່ໄດ້ຖາມ ແລະ ບໍ່ໄດ້ບັງຄັບ. ຄືນນັ້ນລາວບໍ່ອາດນອນໄດ້. ລາວໄດ້ເຂົ້າໄປຢູ່ໃນຫ້ອງນອນຂອງສອງເດັກ, ເບິ່ງເຂົານອນຫຼັບດ້ວຍໃບໜ້າສະຫງົບ, ຄວາມຫວັງ ແລະ ຄວາມສັນຕິຈຶ່ງໄດ້ກໍ່ຕົວຂຶ້ນໃນໃຈຂອງຜູ້ຊາຍຄົນນີ້. ຊີວິດທີ່ລາວເຄີຍຄິດວ່າຈະຢູ່ຢ່າງໂດດດ່ຽວຈົນເຖົ້າ, ກໍໄດ້ຖືກລຶບອອກໂດຍການຕັດສິນໃຈງ່າຍໃນມື້ນັ້ນໃນຕະຫຼາດ. ທ້າຍສຸດ, ການລົງທະບຽນຮັບລູກບຸນທຳຂອງສົມສັກສົມບູນ. ໃນໃບເອກະສານລັດຖະບານ, ອະນຸສາ ແລະ ມະນີວັນຖືກຂຽນໃນຊ່ອງບຸດສາວຂອງລາວຢ່າງເປັນທາງການ. ຄວາມໝາຍຂອງຄຳວ່າຄອບຄົວ ສຳລັບລາວບໍ່ໃຊ່ແຕ່ການມີສາຍເລືອດຮ່ວມກັນ, ແຕ່ແມ່ນການເລືອກທີ່ຈະຮັກ ແລະ ຮັບຜິດຊອບຢ່າງບໍ່ເມື່ອຍລ້າ. 1 ປີຜ່ານໄປນັບແຕ່ວັນທີ່ສານໄດ້ອະນຸມັດໃຫ້ສົມສັກເປັນຜູ້ອຸປະຖຳຂອງອະນຸສາ ແລະ ມະນີວັນ. ຊີວິດໃໝ່ຂອງພວກເຂົາເຕັມໄປດ້ວຍຄວາມອົບອຸ່ນ ແລະ ຄວາມຮັກແທ້ຈິງ. ອະນຸສາກຳລັງຂຶ້ນມັດທະຍົມ ແລະ ມະນີວັນກໍໄປໂຮງຮຽນອະນຸບານຢ່າງມີຄວາມສຸກ. ແຕ່ໃນມື້ໜຶ່ງຄວາມສຸກສົນໄດ້ເຂົ້າມາຫາຄອບຄົວນ້ອຍນີ້ອີກຄັ້ງ. ອົງການສົ່ງເສີມເດັກນານາຊາດແຫ່ງໜຶ່ງຈາກຝຣັ່ງໄດ້ຕິດຕໍ່ມາທາງກົດໝາຍ ເພື່ອຂໍສຳຫຼວດສະພາບ ແລະ ສະແດງຄວາມຈຳນົງຈະນຳສອງເດັກນ້ອຍໄປອຸປະຖຳໃນສະຖານທີ່ທີ່ມີຄວາມພ້ອມຫຼາຍກວ່າ, ດ້ວຍຄວາມຫວັງຈະໃຫ້ພວກເຂົາໄດ້ຮັບການສຶກສາ ແລະ ອະນາຄົດທີ່ດີກວ່າ. ຜູ້ແທນຂອງອົງການໄດ້ພົບກັບສົມສັກຢູ່ຫ້ອງປະຊຸມນ້ອຍຂອງສຳນັກງານແຂວງ. ພວກເຂົາອະທິບາຍແຜນການຊັບຊ້ອນຂອງອົງການ, ຈຳນວນເດັກທີ່ສົ່ງໄປຕ່າງປະເທດໄດ້ຮັບການສຶກສາຈົນໄດ້ເປັນທະນາຍ, ແພດ ຫຼື ນັກວິຊາການ. ສົມສັກຟັງດ້ວຍໃຈທີ່ກະວົນກະວາຍ. ລາວບໍ່ໄດ້ຕ້ອງການປະຕິເສດອະນາຄົດທີ່ດີຕໍ່ສອງເດັກນ້ອຍ, ແຕ່ການເສຍເຂົາໄປ ແມ່ນສິ່ງທີ່ໃຈລາວຍາກຮັບໄວ້ໄດ້. ໃນຄືນນັ້ນ, ສົມສັກໄດ້ລະບາຍໃຈໃນບັນທຶກຂອງຕົນ. ແມ່ນຈິງຂ້ອຍເປັນພໍ່ທີ່ບໍ່ສົມບູນແບບ, ບໍ່ມີປະສົບການ, ບໍ່ມີເງິນທອງຫຼາຍ, ແຕ່ຂ້ອຍມີໃຈ. ມີໃຈທີ່ຈະຮັກພວກເຂົາ ແລະ ຢູ່ຂ້າງເຂົາຈົນວັນສຸດທ້າຍ. ຕໍ່ມາ, ລາວໄດ້ນັ່ງລົງຄຸຍກັບອະນຸສາ ແລະ ອະທິບາຍແນວທາງທີ່ອົງການຈະເຮັດ. ແນວໜ້າຂອງອະນຸສາເຕັມໄປດ້ວຍຄວາມສັບສົນ. ນາງມອງໄປຫາພໍ່ແລ້ວຖາມດ້ວຍນ້ຳຕາ, “ພໍ່ຢາກໃຫ້ພວກຂ້ອຍໄປບໍ?” ສົມສັກສັ່ນຫົວ ແລະ ຈັບມືນາງ. “ພໍ່ບໍ່ເຄີຍຢາກໃຫ້ເຈົ້າໄປໃສ, ແຕ່ພໍ່ຕ້ອງໃຫ້ເຈົ້າຕັດສິນໃຈເອງ. ຖ້າເຈົ້າຄິດວ່ານັ້ນແມ່ນທາງໄປທີ່ດີກວ່າ, ພໍ່ຈະຢືນຢັນ ແລະ ຢູ່ຂ້າງເຈົ້າ.” ຄືນນັ້ນ, ອະນຸສາຂຽນຂໍ້ຄວາມໃນເວັບໄຊຂອງໂຮງຮຽນໃນໂຄງການບັນທຶກຄວາມຄິດ. ອະນາຄົດທີ່ດີບໍ່ແມ່ນພຽງຢູ່ທີ່ໃດ ຫຼື ມີຫຍັງ, ແຕ່ຄືຄົນທີ່ຢູ່ຂ້າງເຮົາຍາມທີ່ຢາກໃຫ້ເຮົາໄປໄດ້ໄກກວ່າ. ຂ້ອຍຂໍໃຫ້ຄວາມຫວັງ ແລະ ຄວາມຮັກຢູ່ຄວບຄູ່ກັນເສີມ. ຈາກນັ້ນ, ນາງເລືອກທີ່ຈະຢູ່, ບໍ່ໄປໃສ. ແລະ ໃນມື້ທີ່ອົງການມາຮັບຄຳຕອບ, ນາງຈັບມືສົມສັກແໜ້ນໃນຂະນະທີ່ເວົ້າ, “ຂ້ອຍຢາກເປັນລູກຂອງພໍ່, ບໍ່ແມ່ນຂອງໃຜ.” ຫຼັງຈາກເລືອກທີ່ຈະຢູ່ກັບພໍ່ສົມສັກແທນທີ່ຈະໄປຕ່າງປະເທດ, ອະນຸຊາ ແລະ ມະນີວັນກໍໄດ້ກັບສູ່ຊີວິດປະຈຳວັນຂອງພວກເຂົາ. ຄວາມຜູກພັນ ແລະ ຄວາມເຂົ້າໃຈໃນຄອບຄົວນີ້ກໍເພີ່ມຂຶ້ນທຸກວັນ. ແຕ່ເມື່ອເຂົ້າຫຼັງຝົນ, ພື້ນທີ່ປູກຜັກ ແລະ ເຂົ້າຂອງສົມສັກກໍເກີດພາຍຸ ແລະ ນ້ຳຖ້ວມສະໝ່ຳ, ເຮັດໃຫ້ຜົນຜະລິດສູນເສຍຫຼາຍກວ່າຄອບຄົວຈະຈັດການໄດ້. ພ້ອມກັບການຂຶ້ນລາຄາສິນຄ້າ, ຊີວິດຂອງພວກເຂົາເລີ່ມໜັກໜ່ວງ ແລະ ສົມສັກຕ້ອງໄປຮັບຈ້າງເຮັດວຽກຈັກຈ້ານເພື່ອໄປໃຊ້ໃນຄ່າໃຊ້ຈ່າຍ. ອະນຸຊາຫຼັງຈາກກັບຈາກໂຮງຮຽນກໍເລີ່ມຊ່ວຍເຮັດວຽກໃນເຮືອນ ແລະ ຮັບຈ້າງສອນພິເສດໃຫ້ເດັກນ້ອຍໃນບ້ານ, ເຊົ້າກັບເລີ່ມແຕ່ບ່າຍ 3 ໂມງເຖິງເຢັນ. ໃນຄືນນາງຍັງວາດຮູບຂາຍໃນຕະຫຼາດຄ່ຳໃນວັນເສົາອາທິດ. ຜົນງານຂອງນາງເປັນຮູບສີນໄວ້ໃນກອບໄມ້, ຄວາມເມັດຊົງ ແລະ ຄວາມຄິດໃຫ້ກຳລັງໃຈແກ່ຜູ້ຊົມ. ບາງຄືນສົມສັກຫັນໄປເບິ່ງຮູບທີ່ຕິດໄວ້ໃນຝາ ແລະ ຮູ້ສຶກວ່າລາວໄດ້ຮັບຂອງຂວັນຈາກຟ້າ. ແຕ່ແລ້ວຄວາມຫຍຸ້ງຍາກຍັງບໍ່ຈົບງ່າຍ, ມະນີວັນເລີ່ມມີໄຂ້ ແລະ ມັກຈັບເຢັນຄ່ຳຄືນ, ຈົນມື້ໜຶ່ງພາລະຄ່າເຄື່ອງໃຊ້ຄ່າຢາກໍເພີ່ມຂຶ້ນຫຼາຍ. ສົມສັກຕ້ອງຂີ່ລົດໄປຫາໝໍໃນເມືອງໃກ້, ພ້ອມເອົາເງິນທີ່ໄດ້ຈາກຂາຍຂອງຈັກຢ່າງໄປໃຊ້ໃນຄ່າຮັກສາ. ໃນຄືນທີ່ມະນີວັນນອນຢູ່ໂຮງໝໍ, ອະນຸຊານັ່ງຢູ່ໃນຫ້ອງພັກຂ້າງ ແລະ ຂຽນຂໍ້ຄວາມໃສ່ສົ້ນໄອແປງໜຶ່ງ. ຂ້ອຍບໍ່ຮູ້ວ່າອະນາຄົດຈະເປັນແນວໃດ, ແຕ່ຂ້ອຍຮູ້ວ່າຂ້ອຍບໍ່ຢາກເສຍພໍ່ ແລະ ນ້ອງສາວໄປ. ພວກເຮົາອາດບໍ່ສົມບູນ, ແຕ່ພວກເຮົາມີກັນແລະກັນ. ເມື່ອມະນີວັນອາການດີຂຶ້ນ, ພວກເຂົາກໍແບ່ງກັນຍິ້ມ ແລະ ຮຽນຮູ້ວ່າຄວາມລຳບາກແມ່ນສົມຄວນສຳລັບຄົນທີ່ຍັງຮັກກັນຢ່າງແທ້ຈິງ. ຄືນໜຶ່ງຫຼັງຈາກກັບຈາກຕະຫຼາດ, ສົມສັກບອກກັບອະນຸຊາ, ພໍ່ອາດບໍ່ມີເງິນຫຼາຍໃຫ້ເຈົ້າ, ແຕ່ພໍ່ຈະຢູ່ຂ້າງເຈົ້າທຸກວັນ, ເວລາເຈົ້າເຈັບ ຫຼື ເວລາເຈົ້າຫົວເຫັກ. ເປັນຄຳສັ້ນແຕ່ເລິກເຊິ່ງທີ່ລົງໄປເຖິງໃຈຂອງອະນຸຊາ. ພໍ່ຂອງນາງບໍ່ແມ່ນຄົນສົມບູນ, ແຕ່ເປັນຄົນທີ່ຢືນຢັນທຸກເວລາ. ຫຼັງຈາກຄວາມຍາກລຳບາກທີ່ຜ່ານມາ, ຊີວິດຂອງຄອບຄົວນ້ອຍຂອງສົມສັກ ແລະ ສອງພີ່ນ້ອງກໍໄດ້ເລີ່ມກັບສູ່ຄວາມສະຫງົບອີກຄັ້ງ. ການຂາຍຜົນງານຂອງອະນຸຊາ ແລະ ການເຮັດວຽກໜັກຂອງສົມສັກ ຊ່ວຍໃຫ້ພວກເຂົາມີລາຍຮັບພໍດີ ແລະ ສາມາດຈັດການຄ່າໃຊ້ຈ່າຍໄດ້. ໃນວັນທີ່ໂຮງຮຽນຈັດການແຂ່ງຂັນສິລະປະປະຈຳແຂວງ, ອະນຸຊາໄດ້ສົ່ງຜົນງານຂອງນາງໄປຮ່ວມປະກວດ. ແມ່ນຮູບໜຶ່ງທີ່ຊື່ວ່າ ຄອບຄົວບໍ່ຈຳເປັນຕ້ອງມີສາຍເລືອດ, ເປັນຮູບຂອງຜູ້ຊາຍຜູ້ໜຶ່ງຈັບມືເດັກສາວສອງຄົນທີ່ຢືນຢູ່ກາງຝົນ, ແຕ່ໃນຕາຂອງທຸກຄົນເຕັມໄປດ້ວຍຄວາມຫວັງ. ຄຳບັນຍາຍກໍວ່າ, ໃນຄວາມຊຶ່ງເຫງົາ, ຄວາມຮັກຄືແສງສະຫວ່າງ. ຜົນງານຂອງນາງໄດ້ຮັບລາງວັນທີສອງຂອງແຂວງ ແລະ ເຂົ້າໄປເຖິງຮອບລະດັບຊາດ. ສື່ທ້ອງຖິ່ນ ແລະ ເວັບໄຊການສຶກສາໃນນະຄອນຫຼວງພາກັນລົງຂ່າວຮູບຂອງອະນຸຊາ ແລະ ສົມສັກ. ບົດຂ່າວມີພາດຫົວຂ່າວວ່າ, ເດັກສາວຜູ້ບໍ່ສາຍເລືອດ, ແຕ່ເປັນລູກແທ້ໃນໃຈຂອງພໍ່. ການລົງຂ່າວນີ້ໄດ້ກະຕຸ້ນການຖົກຖຽງໃນສັງຄົມລາວຢ່າງຫຼວງຫຼາຍ. ບາງຄົນສະໜັບສະໜູນ ແລະ ຊື່ນຊົມຄວາມກ້າຂອງສົມສັກ ແລະ ຄວາມແຂງແກ່ງຂອງອະນຸຊາ. ແຕ່ກໍມີອີກບາງສ່ວນທີ່ຖາມວ່າ, ເດັກຄົນໜຶ່ງຈະຮັກຄົນເປັນພໍ່ໄດ້ບໍ່ ຖ້າບໍ່ໃຊ້ເລືອດຂອງຕົນ? ໃນການຕອບກັບຄຳຖາມນັ້ນ, ຄະນະກຳມະການໜຶ່ງຂອງມະຫາວິທະຍາໄລສັງຄົມສື່ສານໄດ້ເຊີນສົມສັກໄປພົບນັກສຶກສາ ເພື່ອແບ່ງປັນປະສົບການຂອງລາວໃນຫົວຂໍ້ ເປັນພໍ່ທີ່ບໍ່ມີສາຍເລືອດ. ຢູ່ໃນຫ້ອງປະຊຸມນັ້ນ, ມີນັກສຶກສາຫຼາຍສິບຄົນຟັງລາວດ້ວຍຄວາມຕື່ນເຕັ້ນ. ສົມສັກເວົ້າດ້ວຍນ້ຳສຽງເບົາ ແຕ່ເຕັມໄປດ້ວຍອາລົມ. ຂ້ອຍບໍ່ເຄີຍຮູ້ວ່າການຈັບມືເດັກນ້ອຍສອງຄົນໃນວັນນັ້ນ ຈະປ່ຽນຊີວິດຂ້ອຍຕະຫຼອດໄປ. ພວກເຂົາບໍ່ແມ່ນເລືອດໂລຫິດຂ້ອຍ, ແຕ່ເປັນລູກໃນຫົວໃຈ. ເມື່ອເຂົາເຈັບ, ຂ້ອຍເຈັບ. ເມື່ອເຂົາຍິ້ມ, ຂ້ອຍມີຄວາມສຸກ. ແມ່ນມິດຊາດຄວາມຜູກພັນ, ບໍ່ແມ່ນສາຍເລືອດ. ແມ່ນຄືນໜຶ່ງທີ່ພິເສດ. ເວລາກັບເຮືອນ, ອະນຸຊານຳຮາງວັນກັບມາຕັ້ງໄວ້ໃນຊັ້ນວາງຄຽງຂ້າງຮູບຂອງແມ່ລຸ້ຍຂອງສົມສັກ. ມະນີວັນໃຊ້ມືນ້ອຍຖູໃບໜ້າຂອງຮູບ ແລະ ກ່າວດ້ວຍສຽງເບົາ, ຂ້ອຍຄິດວ່າແມ່ຢູ່ໃນຮູບນີ້ຍິ້ມ. ສົມສັກຢືນຢູ່ຂ້າງເຂົາ ແລະ ກະຊວບໄວມົວຢ່າງເບົາຂຶ້ນຫາຟ້າ. ຂ້ອຍຫວັງວ່າເຈົ້າກໍຍິ້ມດ້ວຍ, ແມ່. ຫຼັງຈາກການລົງຂ່າວ ແລະ ການເວົ້າຂອງສົມສັກທີ່ມະຫາວິທະຍາໄລ, ຊື່ຂອງລາວ ແລະ ລູກສາວທັງສອງເລີ່ມເປັນທີ່ຮູ້ຈັກໃນຫຼວງນ້ຳທາ ແລະ ເກືອບທົ່ວປະເທດ. ຄວາມຮັກ ແລະ ຄວາມສົນໃຈຈາກຜູ້ຄົນຫຼາຍທີ່ມີຕໍ່ເລື່ອງຂອງພວກເຂົາ ບໍ່ໄດ້ເຮັດໃຫ້ຄວາມອົບອຸ່ນໃນເຮືອນເປັນເປົ່າແຕ່ຢ່າງໃດ. ແມ່ນກັບກັນ, ມັນເຮັດໃຫ້ທຸກຄົນເຂົ້າໃຈຄວາມໝາຍຂອງການເປັນຄອບຄົວຢ່າງເລິກເຊິ່ງຂຶ້ນ. ມື້ໜຶ່ງອົງການເພື່ອເດັກນ້ອຍໃນປະເທດລາວໄດ້ເຊີນອະນຸຊາໄປກ່າວໃນງານສຽງຂອງເດັກນ້ອຍ ພ້ອມກັບເດັກນ້ອຍຄົນອື່ນທີ່ມີປະສົບການຊີວິດທີ່ສະທ້ານ. ນາງໄດ້ຂຶ້ນໄປໃນເວທີທີ່ເຕັມໄປດ້ວຍຜູ້ໃຫຍ່ ແລະ ເດັກນ້ອຍ ແລະ ໃນຂະນະທີ່ນາງເວົ້າ, ສຽງຂອງນາງແມ່ນໜັກແໜ້ນ ແລະ ເຕັມໄປດ້ວຍຄວາມເຊື່ອໝັ້ນ. ຂ້ອຍໄດ້ຖືກປະເມີນຈາກຫຼາຍຄົນວ່າຂ້ອຍບໍ່ແມ່ນເດັກດີພໍ, ໄຮ້ຄວາມຈຳເປັນ ແລະ ບໍ່ສົມຄວນກັບການມີຄອບຄົວ. ແຕ່ຂ້ອຍໄດ້ຮຽນຮູ້ວ່າ ບໍ່ມີໃຜຄວນຖືກຕັດສິນຈາກຄວາມເປັນລູກ ຫຼື ຄວາມມີຄອບຄົວ. ຄອບຄົວຂອງຂ້ອຍແມ່ນສິ່ງທີ່ຂ້ອຍ ແລະ ພໍ່ສ້າງຂຶ້ນດ້ວຍໃຈ, ບໍ່ແມ່ນສາຍເລືອດ. ຜູ້ຟັງຫຼາຍຄົນໄດ້ນ້ຳຕາ ແລະ ຍື່ນປຶກມືໃຫ້ນາງ. ຫຼັງຈາກຈົບການເວົ້າ, ຕົວແທນຈາກຫຼາຍອົງການຂໍໃຫ້ນາງຮ່ວມເປັນທູດນ້ອຍໃນດ້ານສິດເດັກນ້ອຍ. ໃນຄືນດຽວນັ້ນ, ເມື່ອກັບເຮືອນ, ມະນີວັນນອນຫຼັບໃນອ້ອມກອດຂອງອະນຸຊາ. ສົມສັກນັ່ງຈິບນ້ຳຊາໃນຫ້ອງນັ່ງຫຼິ້ນ ແລະ ເບິ່ງຮູບຂອງພວກເຂົາທີ່ຕິດໄວ້ໃນຝາ. ພວກເຂົາໄດ້ຜ່ານຫຼາຍຢ່າງມາດ້ວຍກັນ. ລາວບໍ່ໄດ້ເລືອກໃຫ້ເປັນພໍ່, ແຕ່ວັນນີ້ລາວເປັນພໍ່ດ້ວຍໃຈແທ້. ແລະ ໃນຫຼາຍພື້ນທີ່, ຜູ້ຄົນໄດ້ເລີ່ມສ້າງຄອບຄົວຈາກຄວາມເຂົ້າໃຈ, ບໍ່ໃຊ້ແຕ່ກົດໝາຍ, ແຕ່ໃຊ້ຫົວໃຈເປັນຕົ້ນທາງ. ການຖົງຖຽງບໍ່ຈົບງ່າຍ, ແຕ່ເລື່ອງຂອງສົມສັກ ແລະ ລູກສາວຂອງລາວໄດ້ເປັນແຮງບັນດານໃຈໃຫ້ຫຼາຍຄົນກ້າທີ່ຈະຮັກ, ກ້າທີ່ຈະຢືນຢັນ ແລະ ກ້າທີ່ຈະຢູ່ຂ້າງໃນວັນທີ່ຍາກລຳບາກ. ຫຼາຍປີໄດ້ຜ່ານໄປ, ໃນຂະນະທີ່ເວລາຫຼິ້ນກັບຊີວິດຂອງຄົນທຸກຄົນ, ອະນຸຊາໄດ້ເຕີບໃຫຍ່ຂຶ້ນກາຍເປັນສິນລະປິນສາວທີ່ມີຊື່ສຽງໃນປະເທດ ແລະ ໃນພື້ນພາກ. ຜົນງານຂອງນາງເຕັມໄປດ້ວຍອາລົມ, ຄວາມໃຫ້ກຳລັງໃຈ ແລະ ແຮງບັນດານໃຈ. ທຸກຮູບຂອງນາງແມ່ນຄືການບັນທຶກເລື່ອງລາວຂອງຄອບຄົວ, ຄວາມຍາກລຳບາກ ແລະ ການຝ່າຝືນອຸປະສັກດ້ວຍຫົວໃຈ. ອະນຸຊາໄດ້ເປີດສະຖານສອນວາດຮູບເພື່ອເດັກນ້ອຍຍາກຈົນໃນຊຸມຊົນ. ນາງບໍ່ເອີ້ນຄ່າສອນ ແລະ ກວດກາແຕ່ລະຄົນໃນດ້ານຄວາມຄິດສ້າງສັນ. ເດັກນ້ອຍຫຼາຍຄົນທີ່ເຄີຍງຽບເຫງົາໄດ້ຍິ້ມ ແລະ ເຫັນຄວາມຫວັງໃນສີແຕ່ລະຕົວບົວຂອງພວກເຂົາ. ຂະນະດຽວກັນ, ມະນີວັນທີ່ເຕີບໃຫຍ່ມາເປັນສາວຜູ້ໃຈດີ ກໍໄດ້ເຂົ້າຮຽນສາຍການແພດ ແລະ ເປົ້າໝາຍຂອງນາງແມ່ນກາຍເປັນແພດກຸ່ມປ່ຽນ ໃຫ້ເດັກນ້ອຍຢ່າງຂ້ອຍໃນອະດີດໄດ້ຮັບການຮັກສາທີ່ດີທີ່ສຸດ. ແມ່ນເວລາຜ່ານໄປ, ສົມສັກກໍແກ່ລົງ ແລະ ເລີ່ມປ່ວຍດ້ວຍໂລກຂອງອາຍຸ. ແຕ່ລາວຢູ່ໃນເຮືອນຢ່າງສະຫງົບ, ມີລູກສາວທັງສອງສັບປະໜູນ ແລະ ດູແລຢ່າງໃກ້ຊິດ. ໃນທຸກຄືນລາວຈະໄດ້ຍິ່ງເບິ່ງຮູບຂອງອະນຸຊາ ແລະ ມະນີວັນທີ່ຕິດໄວ້ໃນຝາຫ້ອງນອນດ້ວຍຄວາມພູມໃຈ ແລະ ໃຈທີ່ປ່ອນໃສ. ໃນວັນໜຶ່ງອັນອົບອຸ່ນໃນລະດູໃບໄມ້ປົ່ງ, ອະນຸຊາໄດ້ຈັດງານມະຫະການຈັດສະແດງຮູບວາດຂອງນາງ, ຊຶ່ງເປັນງານໃຫຍ່ຄັ້ງທຳອິດຂອງຊີວິດສິນລະປິນ. ງານໄດ້ຖືກຈັດໃນພິພິທະພັນແຫ່ງຊາດ ແລະ ຄົນມາຮ່ວມແໜ້ນເໜືອທັງສື່ມວນຊົນ, ນັກສຶກສາ, ອາຈານ ແລະ ຄົນທົ່ວໄປ. ການສະແດງແບ່ງອອກເປັນຫຼາຍຫົວຂໍ້: ຄວາມຮັກຂອງຄອບຄົວ, ຊີວິດໃນຊົນນະບົດ, ຄວາມຍາກລຳບາກ ແລະ ຄວາມຫວັງ. ໃນມຸມໜຶ່ງຂອງຫ້ອງຈັດສະແດງ, ອະນຸຊາໄດ້ແຂວນຮູບທີ່ເຄີຍໄດ້ລາງວັນໃນໄວເດັກ, ຄອບຄົວບໍ່ຈຳເປັນຕ້ອງມີສາຍເລືອດ, ຂ້າງກັບຮູບໃໝ່ທີ່ວາດຂຶ້ນຫຼັງສົມສັກປ່ວຍ, ຮູບຂອງຜູ້ຊາຍເຖົ້າທີ່ຖືມືລູກສາວສອງຄົນຢູ່ຕິດກັນ. ສົມສັກຖືໄມ້ເທດລຽນແລ້ວເດີນຊ້າເຂົ້າມາໃນຫ້ອງສະແດງ, ມະນີວັນເປັນຄົນປະຄອງລາວ. ເມື່ອລາວໄດ້ເບິ່ງຮູບນັ້ນ, ຕາຂອງລາວມີນ້ຳຕາ, ແຕ່ໃຈຂອງລາວເຕັມໄປດ້ວຍຄວາມພູມໃຈ. ອະນຸຊາເຂົ້າມາກອດພໍ່ ແລະ ກ່າວວ່າ, ຂ້ອຍເປັນຂ້ອຍມາໄດ້ກໍໂດຍພໍ່. ຜູ້ຄົນໄດ້ຍິນແລ້ວປຶກມື, ບາງຄົນມີນ້ຳຕາ. ງານສະແດງຂອງອະນຸຊາບໍ່ແມ່ນຫຼັກຖານຂອງຄວາມສຳເລັດດ້ານສິລະປະ, ແຕ່ເປັນພາບສະທ້ອນຂອງຄວາມຮັກ, ຄວາມພຽງພໍ ແລະ ຊີວິດທີ່ລອດຜ່ານພາຍຸ. ແລະ ໃນຄືນນັ້ນ, ໃຕ້ແສງໄຟສີເຫຼືອງອ່ອນໃນຫ້ອງງານສະແດງທີ່ເຕັມໄປດ້ວຍສຽງຫົວເຮັກ ແລະ ຄວາມອົບອຸ່ນ, ຄົນທີ່ເຄີຍຈົງໃຈໃນຄວາມຝັນຂອງພວກເຂົາໄດ້ມາຢືນຢັນວ່າ, ຄວາມຮັກສາມາດສ້າງຄອບຄົວໄດ້, ບໍ່ຈຳເປັນຕ້ອງມີສາຍເລືອດ.